ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນສຸກ ວັນທີ 3 ເມສາ 2026. ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍເອກະສານ ທິບພະຈັກ. ເຈົ້າ. ສະບາຍດີຕອນເຊົ້າເອກະສານ. ສະບາຍດີ. ມື້ນີ້ພວກເຮົາກໍມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາ. ທຳອິດນີ້ມາເລີ່ມທີ່ຜູ້ປະຈຳການຄະນະເລຂາທິການສູນກາງພັກ ໄດ້ຕ້ອນຮັບການເຂົ້າຢ້ຽມຮັບນັບຂອງຄະນະຜູ້ແທນຈາກຫວຽດນາມ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວ. ວັນທີ 31 ມີນາ 2026 ທີ່ສຳນັກງານສູນກາງພັກ, ສະຫາຍ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ຫງວຽນ ແມັງເກືອງ ກຳມະການສູນກາງພັກ, ຮອງເລຂາຜູ້ປະຈຳການຄະນະພັກ, ຮອງລັດຖະມົນຕີກະຊວງການຕ່າງປະເທດຫວຽດນາມ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວ. ສະຫາຍ ວິໄລ ຫຼ້າຄຳຟອງ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ສະຫາຍ ຫງວຽນ ແມັງເກືອງ ພ້ອມດ້ວຍຄະນະ, ເຊິ່ງຈະເປັນການປະກອບສ່ວນຢ່າງຕັ້ງໜ້າເຂົ້າໃນການຮັດແໜ້ນ ແລະ ເພີ່ມທະວີການພົວພັນຮ່ວມມືລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ, ທັງເປັນການກະກຽມໃຫ້ແກ່ການນຳຂັ້ນສູງຂອງພັກລັດຫວຽດນາມ ມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຕົ້ນເດືອນເມສາ 2026. ຕີລາຄາສູງຕໍ່ການພົວພັນຮ່ວມມືລາວ-ຫວຽດນາມ ທີ່ນັບມື້ກ້າວເຂົ້າສູ່ລະດັບສູງກວ່າເກົ່າ. ການພົວພັນທາງດ້ານການເມືອງມີຄວາມໜັກແໜ້ນ ແລະ ໄວ້ວາງໃຈກັນໃນລະດັບສູງ, ສະແດງອອກໃນຜົນສຳເລັດຂອງການຢ້ຽມຢາມລັດຖະກິດຂອງການນຳຂັ້ນສູງພັກລັດຂອງສອງປະເທດໃນໄລຍະຜ່ານມາ. ການຮ່ວມມືທາງດ້ານເສດຖະກິດ, ການຄ້າ, ປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຂົງເຂດຕ່າງໆ ລະຫວ່າງສອງປະເທດ ມີບາດກ້າວໃໝ່ທີ່ຕັ້ງໜ້າ. ພ້ອມນັ້ນ, ສະຫາຍຍັງໄດ້ສະແດງຄວາມຂອບໃຈ ແລະ ຕີລາຄາສູງຕໍ່ພັກລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອອັນໃຫຍ່ຫຼວງ, ລ້ຳຄ່າ, ທັນການ ແລະ ມີປະສິດທິຜົນໃຫ້ແກ່ພັກລັດ ແລະ ປະຊາຊົນລາວໃນໄລຍະຜ່ານມາ. ສະຫາຍ ຫງວຽນ ແມັງເກືອງ ໄດ້ເອົາຄຳຢື້ຢາມຖາມຂ່າວຂອງສະຫາຍ ເຈິນ ເກີມຕູ້ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ ແລ້ວກໍໄດ້ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງລາວ-ຫວຽດນາມ ທີ່ໄດ້ສືບຕໍ່ພັດທະນາຢ່າງຕັ້ງໜ້າ, ການພົວພັນທາງດ້ານການເມືອງນັບມື້ນັບແໜ້ນແຟ້ນ ແລະ ໄວ້ເນື້ອເຊື່ອໃຈກັນໃນລະດັບສູງ. ສອງຝ່າຍໄດ້ປະສານສົມທົບກັນຢ່າງມີປະສິດທິຜົນໃນການຈັດຕັ້ງປະຕິບັດບັນດາຂໍ້ຕົກລົງຂັ້ນສູງ, ໂດຍສະເພາະແມ່ນການຊຸກຍູ້ບັນດາໂຄງການຮ່ວມມືຈຸດສຸມ. ໂອກາດນີ້ສອງຝ່າຍຍັງໄດ້ແຈ້ງໃຫ້ກັນຊາບສະພາບພົ້ນເດັ່ນຂອງແຕ່ລະພັກ, ແຕ່ລະປະເທດ, ເຫັນດີສືບຕໍ່ຊຸກຍູ້ການຈັດຕັ້ງປະຕິບັດບັນດາຂໍ້ຕົກລົງຂອງການນຳຂັ້ນສູງ, ຮັກສາການແລກປ່ຽນຄະນະຜູ້ແທນຂັ້ນຕ່າງໆໃຫ້ປົກກະຕິ, ເພີ່ມທະວີການປະສານສົມທົບ ແລະ ຮ່ວມມືລະຫວ່າງບັນດາອົງການພັກ ແລະ ລັດຂອງສອງປະເທດ, ສືບຕໍ່ເອົາໃຈໃສ່ເປັນພິເສດວຽກງານກໍ່ສ້າງພັກ, ບຳລຸງສ້າງພະນັກງານ ແລະ ຊຸກຍູ້ການຮ່ວມມືໃນບັນດາຂົງເຂດສຳຄັນ, ປະກອບສ່ວນເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ ໃຫ້ນັບມື້ເລິກເຊິ່ງ ແລະ ແຕກດອກອອກຜົນຍິ່ງໆຂຶ້ນ. ໃນວັນດຽວກັນ, ສະຫາຍ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ກໍໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງສະຫາຍ ຫງວຽນ ແມັງເກືອງ ກຳມະການສູນກາງພັກ, ຮອງເລຂາຜູ້ປະຈຳການຄະນະພັກ, ຮອງລັດຖະມົນຕີກະຊວງການຕ່າງປະເທດຫວຽດນາມ ພ້ອມດ້ວຍຄະນະ. ໃນການພົບປະສອງຝ່າຍເຫັນດີສືບຕໍ່ປະສານສົມທົບກັນຢ່າງແໜ້ນແຟ້ນ ໃນການເປັນເສນາທິການດ້ານຍຸດທະສາດວຽກງານພົວພັນຕ່າງປະເທດ ໃຫ້ແກ່ການນຳຂັ້ນສູງຂອງພັກ ແລະ ຂອງລັດ, ເພີ່ມທະວີການແລກປ່ຽນຂໍ້ມູນຂ່າວສານ, ແລກປ່ຽນບົດຮຽນໃນການຄົ້ນຄວ້າ, ປະສານສົມທົບໃນການຈັດຕັ້ງຜັນຂະຫຍາຍບັນດາຂໍ້ຕົກລົງຮ່ວມມືທີ່ໄດ້ລົງນາມຢ່າງມີປະສິດທິຜົນ, ໂດຍສະເພາະແມ່ນວຽກງານບຳລຸງສ້າງພະນັກງານທີ່ເຮັດວຽກພົວພັນຕ່າງປະເທດຂອງພັກ. ສອງຝ່າຍໄດ້ຢືນຢັນວ່າ ໃນສະພາບການໂລກ ແລະ ພາກພື້ນທີ່ມີການປ່ຽນແປງຢ່າງໄວວາ ແລະ ສັບສົນ, ການເພີ່ມທະວີການປະສານສົມທົບລະຫວ່າງບັນດາອົງການຕ່າງປະເທດຂອງສອງພັກແມ່ນສຳຄັນທີ່ສຸດ, ປະກອບສ່ວນຍົກສູງປະສິດທິຜົນວຽກງານການເປັນເສນາທິການ, ຮັບປະກັນຜົນປະໂຫຍດແຫ່ງຊາດຂອງແຕ່ລະປະເທດ, ພ້ອມທັງສ້າງແວດລ້ອມສັນຕິພາບ, ສະຖຽນລະພາບໃຫ້ແກ່ການພັດທະນາ. ໄປຕໍ່ທີ່ກອງປະຊຸມກວດກາປະຈຳປີ 2025 ແລະ ທິດທາງແຜນການປີ 2026 ຂອງກົມກວດກາກະຊວງວັດທະນະທຳ ແລະ ການທ່ອງທ່ຽວ, ເຊິ່ງໄດ້ຈັດຂຶ້ນໃນວັນທີ 2 ເມສາ 2026 ທີ່ນະຄອນຫຼວງວຽງຈັນ. ກອງປະຊຸມພາຍໃຕ້ການເປັນປະທານຂອງສະຫາຍ ນາງ ສອນສະຫວັນ ວິຍະເກດ ກຳມະການສູນກາງພັກ, ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ໃຫ້ກຽດເຂົ້າຮ່ວມຂອງສະຫາຍ ຄຳໄຫຼ ສີປະເສີດ ຮອງປະທານກວດກາສູນກາງພັກ, ສະຫາຍ ຄຳເພົ້າ ວັນນະວົງ ຫົວໜ້າກົມກວດກາກະຊວງວັດທະນະທຳ ແລະ ການທ່ອງທ່ຽວ ພ້ອມດ້ວຍໜ່ວຍງານທີ່ກ່ຽວຂ້ອງ. ສະຫາຍ ນາງ ສອນສະຫວັນ ວິຍະເກດ ໄດ້ກ່າວວ່າ ວຽກງານກວດກາແມ່ນພາລະບົດບາດຕົ້ນຕໍໃນການນຳພາຊີ້ນຳຂອງພັກ ແລະ ການຄຸ້ມຄອງຂອງລັດ. ມະຕິຂອງປະຊຸມໃຫຍ່ຄັ້ງທີ 11 ຂອງພັກໄດ້ກຳນົດວ່າ ພັກເຮົາຍາມໃດກໍຖືວ່າວຽກງານກວດກາຕິດພັນກັບວຽກງານກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ເປັນໜຶ່ງໃນພາລະບົດບາດ ແລະ ແບບແຜນການນຳພາຂອງພັກ. ບໍ່ມີການກວດກາ ບໍ່ໝາຍຄວາມວ່າບໍ່ມີການນຳພາ. ເຊິ່ງໃນປີ 2026 ນີ້ເປັນປີເລີ່ມຕົ້ນໃນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ກໍຄືແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຈຶ່ງມີຄວາມຈຳເປັນຕ້ອງໄດ້ຮັບການປະຕິບັດຢ່າງແຂງແຮງໃນຂົງເຂດວຽກງານກວດກາ. ໃນ 1 ປີຜ່ານມາ, ຄະນະປະຈຳພັກ, ຄະນະພັກຮາກຖານ, ຄະນະໜ່ວຍພັກ, ລັດວິສາຫະກິດ ພ້ອມດ້ວຍສະມາຊິກພັກ, ພະນັກງານລັດຖະກອນທົ່ວກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ດຳເນີນການເຄື່ອນໄຫວວຽກງານຕາມພາລະບົດບາດຂອງຕົນຢ່າງຫ້າວຫັນ, ສຸມໃສ່ວຽກງານຕາມມະຕິຂອງສະພາແຫ່ງຊາດ, ປະຕິບັດການກວດກາຕາມປາກົດການການລະເມີດຕາມຄຳຮ້ອງ, ຄຳສະເໜີ ແລະ ຕາມການຕົກລົງມອບໝາຍຂອງຂັ້ນເທິງ ແລະ ກອງປະຊຸມໃນຄັ້ງນີ້ ແມ່ນໄດ້ພ້ອມກັນລົງເລິກຄົ້ນຄວ້າປຶກສາຫາລື ແລະ ປະກອບຄຳຄິດຄຳເຫັນຕໍ່ຮ່າງບົດສະຫຼຸບຕີລາຄາການເຄື່ອນໄຫວວຽກງານຕາມຕິດຕາມ, ກວດກາພັກ, ກວດກາລັດ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ. ວຽກງານຄົ້ນຄວ້າພິຈາລະນາຄຳຮ້ອງຄຳສະເໜີ, ການຕິດຕາມກວດກາການແກ້ໄຂຜົນຂອງການກວດກາ ແລະ ໄດ້ຮັບຟັງການສະເໜີ ແລະ ແນະນຳບາງເນື້ອໃນເອກະສານທີ່ສຳຄັນຈຳນວນໜຶ່ງ ເພື່ອເປັນບ່ອນອີງໃຫ້ຄະນະກວດກາໃນການຈັດຕັ້ງປະຕິບັດວຽກງານຂອງຕົນ. ພ້ອມນີ້, ກອງປະຊຸມຍັງໄດ້ຮັບຟັງການລາຍງານຫຍໍ້ກ່ຽວກັບການເຄື່ອນໄຫວວຽກງານກວດກາປະຈຳປີ 2025, ວາງວຽກງານກວດກາ ແລະ ທິດທາງແຜນການປະຈຳປີ 2026 ແລະ ຮັບຟັງບົດສະຫຼຸບການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນປະຈຳປີ 2025 ແລະ ທິດທາງແຜນການປີ 2026 ພ້ອມທັງຮັບຟັງການເຜີຍແຜ່ເອກະສານກວດກາ ແລະ ຕ້ານການສໍ້ລາດບັງຫຼວງ ແລະ ຮັບຟັງທິດຊີ້ນຳຈາກຮອງປະທານກວດກາສູນກາງ ເພື່ອເປັນທິດເຍືອງທາງໃນການຈັດຕັ້ງປະຕິບັດວຽກງານກວດກາໃນຕໍ່ໜ້າໃຫ້ມີປະສິດທິພາບ ແລະ ປະສິດທິຜົນ. ວັນທີ 2 ເມສາຜ່ານມາ ທີ່ຫ້ອງວ່າການສຳນັກງານປະທານປະເທດ ໄດ້ເຜີຍແຜ່ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ແລະ ວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ ໂດຍການປາຖະກະຖາຂອງທ່ານນາງ ຟອງສະໝຸດ ອັດລະວັນ ເລຂາຄະນະບໍລິຫານງານພັກ, ຫົວໜ້າຫ້ອງວ່າການສຳນັກງານປະທານປະເທດ. ທ່ານນາງ ຟອງສະໝຸດ ອັດລະວັນ ໄດ້ຍົກໃຫ້ເຫັນເຖິງຂະບວນການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວຕະຫຼອດໄລຍະ 71 ປີ ແຫ່ງການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ, ເສີມຂະຫຍາຍມູນເຊື້ອທາດແທ້ຂອງພັກປະຊາຊົນປະຕິວັດລາວ. ວັນທີ 22 ມີນາ ປີ 1955 ກອງປະຊຸມໃຫຍ່ສ້າງຕັ້ງພັກປະຊາຊົນປະຕິວັດລາວ ຈຶ່ງໄດ້ໄຂຂຶ້ນ ຢູ່ທີ່ບ້ານນາແມວ ເມືອງວຽງໄຊ ແຂວງຫົວພັນ ໂດຍເອີ້ນຊື່ວ່າພັກປະຊາຊົນລາວ. ປະທານໄກສອນ ພົມວິຫານ ໄດ້ຖືກເລືອກຕັ້ງເປັນເລຂາຄະນະຊີ້ນຳສູນກາງ ຫຼື ເປັນເລຂາທິການໃຫຍ່, ພ້ອມທັງໄດ້ວາງແຜນດຳເນີນງານຂອງພັກ 12 ຂໍ້ ຖືກຮັບຮອງໃນກອງປະຊຸມໃຫຍ່ຄັ້ງທີ 1 ຂອງພັກ ໃນວັນທີ 22 ມີນາ ປີ 1955 ເປັນໂຄງການການເມືອງສະບັບທຳອິດ ເພື່ອແນໃສ່ເຮັດລ່ອນໜ້າທີ່ຂອງພັກໃນໄລຍະໃໝ່, ກາຍເປັນແນວທາງກູ້ຊາດຕ້ານຈັກກະພັດຜູ້ຮຸກຮານ. ພັກໄດ້ຊັກຈູງປະຊາຊົນເຮົາດຳເນີນການຕໍ່ສູ້ຍາດເອົາໄຊຊະນະນັບມື້ນັບໃຫຍ່ຫຼວງ, ສາມາດເຕົ້າໂຮມຄວາມສາມັກຄີທົ່ວປວງຊົນ, ສູ້ຊົນເຮັດສຳເລັດພາລະກິດປົດປ່ອຍຊາດ, ເຮັດໃຫ້ປະເທດລາວເປັນປະເທດສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນະຖາວອນ. ຕະຫຼອດ 71 ປີແຫ່ງການນຳພາ, ພັກເຮົາໄດ້ແບກຫາບພາລະກຳປະຫວັດສາດອັນຍິ່ງໃຫຍ່ໃນແຕ່ລະໄລຍະທີ່ແຕກຕ່າງກັນ ແລະ ສາມາດປະຕິບັດພາລະກຳປະຫວັດສາດເຫຼົ່ານັ້ນໄດ້ຢ່າງສະຫງ່າງາມ. ແຕ່ດ້ວຍມູນເຊື້ອອົງອາດກ້າຫານ, ພັກເຮົາຕັດສິນໃຈນຳພາສືບຕໍ່ຢ່າງແຂງແຮງໃນພາລະກິດປ່ຽນແປງໃໝ່ຮອບດ້ານມີຫຼັກການ, ພາປະເທດຊາດກ້າວຂຶ້ນຢ່າງໜັກແໜ້ນສູ່ຈຸດໝາຍທີ່ກຳນົດໄວ້ໃຫ້ເປັນຈິງ, ດ້ວຍການເສີມຂະຫຍາຍມູນເຊື້ອທາດແທ້ຂອງພັກປະຊາຊົນປະຕິວັດລາວ, ກໍຄືພັກເຮົາມີຄວາມຈົງຮັກພັກດີ ແລະ ຍຶດໝັ້ນໃນແນວຄິດທິດສະດີມາກ-ເລນິນ, ແນວຄິດໄກສອນ ພົມວິຫານ, ກໍຄືຈຸດໝາຍສັງຄົມນິຍົມຢ່າງໜັກແໜ້ນ, ບໍ່ຄຳພີຕາຍຕົວ, ແຕ່ຫາກມີຄວາມເປັນເຈົ້າການປະດິດສ້າງໃນການໝູນໃຊ້ທິດສະດີ ແລະ ບົດຮຽນດ້ານຕ່າງໆ ເຂົ້າກັບເງື່ອນໄຂຕົວຈິງ ແລະ ສະພາບຈຸດພິເສດຂອງປະເທດຊາດ, ຍຶດໝັ້ນ ແລະ ປະຕິບັດຢ່າງຖືກຕ້ອງບັນດາຫຼັກການພື້ນຖານດ້ານການຈັດຕັ້ງ, ແລະ ການເຄື່ອນໄຫວຂອງພັກ, ນັ້ນຄືຫຼັກການລວມສູນປະຊາທິປະໄຕ. ເວລາໃດກໍຖືສຳຄັນການເສີມຂະຫຍາຍຄວາມສາມັກຄີເປັນເອກະພາບບົນພື້ນຖານແນວທາງແຜນນະໂຍບາຍຂອງພັກ. ພັກນຳພາເປັນໝູ່ຄະນະບົນພື້ນຖານການແບ່ງງານ ແລະ ມອບໝາຍຄວາມຮັບຜິດຊອບໃຫ້ບຸກຄົນ ຖືສຳຄັນໃນການເສີມຂະຫຍາຍປະຊາທິປະໄຕ ໄປຄຽງຄູ່ກັບການປະຕິບັດກົດລະບຽບຂອງພັກ ແລະ ລະບອບດຳເນີນຊີວິດການເມືອງ. ພັກເຮົາເວລາໃດກໍຍຶດໝັ້ນໃນທາດແທ້ ຖືປະຊາຊົນເປັນກົກ ແລະ ມີຄວາມຈົງຮັກພັກດີຕໍ່ຜົນປະໂຫຍດລວມຂອງຊາດ ຂອງປະຊາຊົນ, ຖືການສະໜັບສະໜູນຂອງປະຊາຊົນເປັນສິ່ງສຳຄັນຕັດສິນບົດບາດນຳພາ ແລະ ການກຳອຳນາດຂອງພັກ. ພັກສະແດງຄວາມກ້າຫານ, ກ້າປະເຊີນໜ້າກັບບັນຫາຕົວຈິງ, ກ້າຮັບເອົາຄວາມເປັນຈິງ ແລະ ກ້າປ່ຽນແປງຕົນເອງ ດ້ວຍການນຳພາເດັດຂາດໂດຍກົງຮອບດ້ານ, ກຳອຳນາດຕາມກົດໝາຍ ແລະ ວຽກງານອື່ນໆ. ໃນພິທີ, ຫົວໜ້າຫ້ອງວ່າການສຳນັກງານປະທານປະເທດ ໄດ້ມອບຂໍ້ຕົກລົງແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານຂັ້ນຮອງຫົວໜ້າກົມຈຳນວນສາມທ່ານ. ຈາກນັ້ນກໍໄດ້ສືບຕໍ່ເຜີຍແຜ່ວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 81 ປີ. ໃນວັນທີ 30 ມີນາ 2026 ທີ່ຜ່ານມາ, ສຳນັກພິມລາວ ແລະ ສຳນັກພິມຈີນ ໄດ້ຈັດກອງປະຊຸມແລກປ່ຽນບົດຮຽນການຮ່ວມມືວຽກງານຄຸ້ມຄອງ, ສົ່ງເສີມການຈັດພິມ ແລະ ການຈຳໜ່າຍຢູ່ລາວ. ກອງປະຊຸມພາຍໃຕ້ການເປັນປະທານຂອງທ່ານນາງ ຈັນເພັດ ຄຳຟອງ ຫົວໜ້າກົມວັນນະຄະດີ ແລະ ພິມຈຳໜ່າຍ ແລະ ທ່ານນາງ ລີ ຢາງ ຮອງຜູ້ອຳນວຍການໃຫຍ່ບໍລິສັດຂາອອກຂາເຂົ້າເອກະສານວິທະຍາສາດເຕັກໂນໂລຊີຈຳກັດ. ທ່ານນາງ ຈັນເພັດ ຄຳຟອງ ໄດ້ກ່າວວ່າ, ວຽກງານຄຸ້ມຄອງສົ່ງເສີມການຈັດພິມ ແລະ ການຈຳໜ່າຍຢູ່ລາວ ແມ່ນວຽກງານໜຶ່ງທີ່ນອນຢູ່ໃນພາລະບົດບາດຂອງກົມວັນນະຄະດີ ແລະ ພິມຈຳໜ່າຍ. ໃນໄລຍະຜ່ານມາ, ສາມາດຄຸ້ມຄອງ ແລະ ເກັບກຳຂໍ້ມູນຫົວໜ່ວຍທີ່ເຄື່ອນໄຫວວຽກງານຈັດພິມ ແລະ ຈຳໜ່າຍປະກອບມີ ສຳນັກພິມທັງໝົດ 15 ສຳນັກ, ໃນນັ້ນ ສຳນັກພິມຂອງລັດມີສອງແຫ່ງ, ສຳນັກພິມ ແລະ ຈຳໜ່າຍປຶ້ມແຫ່ງລັດ ແລະ ສຳນັກພິມສຶກສາຂອງສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ. ມີສຳນັກພິມຂອງເອກະຊົນ 13 ແຫ່ງ, ຕັ້ງຢູ່ນະຄອນຫຼວງວຽງຈັນຈຳນວນ 12 ສຳນັກ ແລະ ຢູ່ຕ່າງແຂວງໜຶ່ງສຳນັກ ຄືຕັ້ງຢູ່ນະຄອນຫຼວງພະບາງ. ໃນປີ 2025 ມີປຶ້ມມາຂຶ້ນທະບຽນທັງໝົດ 470 ຫົວເລື່ອງ, ແບ່ງເປັນປະເພດຄວາມຮູ້ທົ່ວໄປ 20 ຫົວເລື່ອງ, ປັດຊະຍາສາມຫົວເລື່ອງ, ສັງຄົມສາດ 39 ຫົວເລື່ອງ, ສາສະໜາຫົກຫົວເລື່ອງ, ພາສາລາວ 146 ຫົວເລື່ອງ, ສິລະປະວິຈິດສິນໜຶ່ງຫົວເລື່ອງ, ວັນນະຄະດີ 225 ຫົວເລື່ອງ, ພູມສາດປະຫວັດສາດ 17 ຫົວເລື່ອງ. ສະເລ່ຍແລ້ວ, ປຶ້ມມາຂຶ້ນທະບຽນເກືອບ 60 ສ່ວນຮ້ອຍ ຈະເປັນປຶ້ມສຳລັບເດັກ ກ່ຽວກັບພາສາລາວ ແລະ ວັນນະຄະດີ. ສຳລັບຜູ້ໃຫຍ່ມີພຽງແຕ່ 40 ສ່ວນຮ້ອຍ ຈະເປັນປຶ້ມບົດຄົ້ນຄວ້າທາງວິຊາການ ແລະ ການຄຸ້ມຄອງສົ່ງເສີມວຽກງານພິມຈຳໜ່າຍ. ກອງປະຊຸມຄັ້ງນີ້ ທັງສອງຝ່າຍຍັງໄດ້ແລກປ່ຽນວຽກງານການຈັດພິມ ແລະ ການຈຳໜ່າຍ ລະຫວ່າງສຳນັກພິມລາວ-ຈີນ. ທັງສອງຝ່າຍເຫັນດີການຮ່ວມມືທາງດ້ານວຽກງານພິມຈຳໜ່າຍໃນຕໍ່ໜ້າ ລະຫວ່າງສຳນັກພິມລາວ ແລະ ສຳນັກພິມຕ່າງໆຂອງຈີນ. ພ້ອມນີ້ທັງສອງຝ່າຍຍັງໄດ້ສະເໜີວຽກງານການພິມ ແລະ ການຈຳໜ່າຍ ເພື່ອໃຫ້ຮັບຮູ້ ແລະ ເຂົ້າໃຈເຖິງສະພາບວຽກງານການພິມຈຳໜ່າຍ, ບັນຫາສິ່ງທີ່ຫຍຸ້ງຍາກ ແລະ ທ້າທາຍຂອງວຽກງານພິມຈຳໜ່າຍຕື່ມອີກ. ໄດ້ມີກອງປະຊຸມສຳມະນາກ່ຽວກັບທ່າແຮງການມີສ່ວນຮ່ວມຂອງພາກທຸລະກິດເອກະຊົນຕໍ່ກັບແຜນງານແຫ່ງຊາດ, ການປັບຕົວຕໍ່ການປ່ຽນແປງຂອງດິນຟ້າອາກາດ ແລະ ການເຂົ້າເຖິງແຫຼ່ງທຶນມາຈັດຕັ້ງປະຕິບັດ. ກອງປະຊຸມໄດ້ມີຂຶ້ນໃນວັນທີ 2 ເມສາ 2026 ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານຮອງຫົວໜ້າກົມສິ່ງແວດລ້ອມ ກະຊວງກະສິກຳ ແລະ ສິ່ງແວດລ້ອມ, ຄະນະບໍລິຫານງານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ຕາງໜ້າຈາກພາກລັດ ແລະ ເອກະຊົນທີ່ກ່ຽວຂ້ອງ. ກອງປະຊຸມຄັ້ງນີ້ຈັດຂຶ້ນເພື່ອເຜີຍແຜ່ແຜນແຫ່ງຊາດການປັບຕົວ ຫຼື NAP ແລະ ເຜີຍແຜ່ຜົນສຳເລັດຂອງບັນດາກິດຈະກຳ ພາຍໃຕ້ການຈັດຕັ້ງປະຕິບັດໂຄງການແຜນງານແຫ່ງຊາດການປັບຕົວ ແລະ ກຳນົດເຂດບຸລິມະສິດທາງເລືອກການປັບຕົວ ແລະ ເງື່ອນໄຂຄວາມເປັນໄປໄດ້ໃນການຈັດຕັ້ງປະຕິບັດ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ແນໃສ່ເພີ່ມທະວີສ້າງຄວາມເຂົ້າໃຈກ່ຽວກັບການຮັບມືການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ ພາຍໃຕ້ແຜນງານແຫ່ງຊາດການປັບຕົວເຂົ້າກັບວຽກງານການເງິນດ້ານດິນຟ້າອາກາດ, ໃຫ້ຜູ້ເຂົ້າຮ່ວມມີຄວາມເຂົ້າໃຈພາບລວມກ່ຽວກັບວຽກງານການປັບຕົວ ແລະ ການເງິນສຳລັບວຽກງານການຫຼຸດຜ່ອນ ແລະ ການປັບຕົວ, ລວມທັງກົນໄກການສະໜອງທຶນພາຍໃນ ແລະ ຕ່າງປະເທດ ເຊັ່ນ Green Bonds ພ້ອມທັງເປັນການສົ່ງເສີມການຮ່ວມມືຫຼາຍຝ່າຍ ແລະ ສ້າງເວທີແລກປ່ຽນລະຫວ່າງໜ່ວຍງານພາກລັດ, ສະຖາບັນການເງິນ ແລະ ພາກສ່ວນເອກະຊົນ ເພື່ອປຶກສາຫາລືກ່ຽວກັບການປະກອບສ່ວນໃນແຜນການລົງທຶນຈັດຕັ້ງປະຕິບັດແຜນງານແຫ່ງຊາດ ການປັບຕົວເຂົ້າກັບການປ່ຽນແປງດັ່ງກ່າວໃນອະນາຄົດ. ບໍລິສັດເບຍລາວຈຳກັດ ແລະ ລັດວິສາຫະກິດການບິນລາວ ໄດ້ເພີ່ມທະວີການຮ່ວມມືສັນຍະລັກຄວາມເປັນລາວ ໂດຍການນຳເອົາສອງເຄື່ອງໝາຍການຄ້າຮ່ວມກັນໃຊ້ຜະລິດຕະພັນນ້ຳດື່ມຫົວເສືອ ທີ່ອອກແບບສະເພາະສຳລັບນຳໃຊ້ເທິງຖ້ຽວບິນຂອງສາຍການບິນລາວ. ໃນທ້າຍເດືອນມີນາ 2026 ທີ່ຜ່ານມານີ້ ທີ່ສຳນັກງານໃຫຍ່ບໍລິສັດເບຍລາວຈຳກັດ, ບໍລິສັດເບຍລາວຈຳກັດ ແລະ ລັດວິສາຫະກິດການບິນລາວ ໄດ້ລົງນາມການຮ່ວມມື ແລະ ເປີດໂຕສັນຍະລັກການຮ່ວມມື ໂດຍການນຳເອົາສອງເຄື່ອງໝາຍການຄ້າຮ່ວມກັນໃສ່ຜະລິດຕະພັນນ້ຳດື່ມຫົວເສືອ ທີ່ອອກແບບສະເພາະສຳລັບນຳໃຊ້ເທິງຖ້ຽວບິນຂອງສາຍການບິນລາວ, ໂດຍການລົງນາມລະຫວ່າງທ່ານ Paul Barman ຜູ້ອຳນວຍການຝ່າຍການຂາຍບໍລິສັດເບຍລາວຈຳກັດ ແລະ ທ່ານ ສະເຫຼີມ ໄຕຍາລາດ ຮັກສາການຜູ້ອຳນວຍການໃຫຍ່ລັດວິສາຫະກິດການບິນລາວ, ໂດຍມີພະນັກງານທີ່ກ່ຽວຂ້ອງຂອງທັງສອງຝ່າຍເຂົ້າຮ່ວມ. ການຮ່ວມມືທາງທຸລະກິດຂອງບໍລິສັດເບຍລາວຈຳກັດ ແລະ ລັດວິສາຫະກິດການບິນລາວຄັ້ງນີ້ ເປັນການນຳເອົາສອງສັນຍະລັກທີ່ໂດດເດັ່ນຂອງລາວມາຮ່ວມມືກັນພາຍໃຕ້ເປົ້າໝາຍ ເປັນອັນໜຶ່ງອັນດຽວ ກໍຄືການຍົກລະດັບຄວາມເປັນເລີດຂອງລາວໃນເວທີພາກພື້ນ ແລະ ລະດັບສາກົນ, ໂດຍໄດ້ນຳເອົາສອງເຄື່ອງໝາຍການຄ້າຮ່ວມກັນໃສ່ຜະລິດຕະພັນນ້ຳດື່ມຫົວເສືອ ທີ່ອອກແບບສະເພາະສຳລັບນຳໃຊ້ເທິງຖ້ຽວບິນຂອງສາຍການບິນລາວ, ເຊິ່ງຈະເລີ່ມນຳໃຊ້ກາງເດືອນເມສາເປັນຕົ້ນໄປ. ທ່ານ Paul Barman ຜູ້ອຳນວຍການຝ່າຍການຂາຍບໍລິສັດເບຍລາວຈຳກັດ ກ່າວວ່າ ການຮ່ວມມືຄັ້ງນີ້ບໍ່ພຽງແຕ່ແມ່ນການຮ່ວມມືທີ່ແຄມເປນຂອງການໂຄສະນາເທົ່ານັ້ນ, ແຕ່ແມ່ນຄວາມໝັ້ນໃຈຂອງບໍລິສັດເບຍລາວຈຳກັດ ທີ່ມີຕໍ່ຜະລິດຕະພັນລາວ ແລະ ການບໍລິການຂອງລາວ ໃນຄວາມອາດສາມາດໃຫ້ບັນລຸເປົ້າໝາຍໄດ້. ນີ້ແມ່ນການສະແດງໃຫ້ໂລກເຫັນວ່າຜະລິດຕະພັນລາວ, ມາດຕະຖານລາວ ແລະ ເອກະລັກລາວ ສາມາດຢືນຢູ່ໄດ້ຢ່າງໝັ້ນໃຈໃນເວທີສາກົນ. ພ້ອມນີ້, ທ່ານ ສະເຫຼີມ ໄຕຍາລາດ ຮັກສາການຜູ້ອຳນວຍການໃຫຍ່ລັດວິສາຫະກິດການບິນລາວ ຍັງໄດ້ກ່າວຕື່ມອີກວ່າ, ການຮ່ວມມືນີ້ເຮັດໃຫ້ພວກເຮົາໄດ້ຍົກລະດັບການນຳເອົາເອກະລັກຂອງຄວາມເປັນລາວຢ່າງແທ້ຈິງເຂົ້າໄປໃນປະສົບການຂອງທຸກການເດີນທາງ ຜ່ານຜະລິດຕະພັນ, ການບໍລິການ ແລະ ຄຳໝັ້ນສັນຍາຮ່ວມກັນຕໍ່ຄຸນນະພາບຂອງສາຍການບິນລາວ ແລະ ບໍລິສັດເບຍລາວຈຳກັດ. ພວກເຮົາບໍ່ພຽງແຕ່ໃຫ້ບໍລິການໂດຍສານ, ແຕ່ກຳລັງເປັນຕົວແທນຂອງຊາດ ແລະ ເຮັດໃຫ້ສັນຍະລັກຄວາມເປັນລາວບິນສູງດ້ວຍຄວາມພາກພູມໃຈ. ທ່ານຜູ້ຊົມ, ວັນນີ້ພວກເຮົາມາເວົ້າເຖິງວຽກງານໄພພິບັດ, ໂດຍສະເພາະແມ່ນຜົນກະທົບຈາກໄພທຳມະຊາດ, ພາຍຸລະດູຮ້ອນ, ເຈົ້າ ໝາກເຫັບຕົກ ທີ່ຕົກໃສ່ເຮືອນຊານປະຊາຊົນຫຼາຍຫຼັງຄາເຮືອນ ໃນວັນທີ 22 ມີນາຜ່ານມາ ຢູ່ສອງເມືອງຂອງນະຄອນຫຼວງວຽງຈັນ ກໍຄືເມືອງສີໂຄດຕະບອງ ແລະ ເມືອງນາຊາຍທອງ. ປັດຈຸບັນນີ້ຄະນະຄຸ້ມຄອງໄພພິບັດຂັ້ນນະຄອນຫຼວງ ກໍຄືຂັ້ນເມືອງ ກໍເລີ່ມເລັ່ງໃນການຊ່ວຍເຫຼືອປະຊາຊົນ ແກ້ໄຂການປົວແປງເຮືອນຊານໃຫ້ກັບມາປົກກະຕິໂດຍໄວ ແລະ ກໍວາງແຜນໄລຍະຍາວ ເພື່ອຮັບມືກັບຜົນກະທົບທີ່ອາດຈະເກີດຂຶ້ນ. ພາຍຸລະດູຮ້ອນທີ່ພັດຜ່ານເຮັດໃຫ້ມີໝາກເຫັບໃຫຍ່ຕົກ ແລະ ພັດຖະຫຼົ່ມນະຄອນຫຼວງວຽງຈັນຢ່າງຮຸນແຮງ ໃນຄ່ຳວັນທີ 22 ມີນາ 2026 ໄດ້ສ້າງຄວາມເສຍຫາຍຢ່າງໜັກໜ່ວງຕໍ່ປະຊາຊົນໃນສອງເມືອງ ຄືເມືອງສີໂຄດຕະບອງ ແລະ ເມືອງນາຊາຍທອງ. ມີຜູ້ໄດ້ຮັບຜົນກະທົບທັງໝົດ 6,277 ຫຼັງຄາເຮືອນ ແລະ ໂຮງຮຽນ 11 ແຫ່ງ. ໃນນັ້ນ, ເມືອງສີໂຄດຕະບອງເປັນພື້ນທີ່ທີ່ໄດ້ຮັບຜົນກະທົບໜັກທີ່ສຸດ, ມີ 10 ບ້ານທີ່ຖືກພາຍຸພັດຜ່ານ, ມີ 5,455 ຫຼັງຄາເຮືອນ, ໂຮງຮຽນ 11 ແຫ່ງ, ວັດສອງແຫ່ງ, ຫ້ອງການບ້ານໜຶ່ງຫຼັງ, ສຸກສາລາບ້ານໜຶ່ງແຫ່ງ ແລະ ສູນຜະລິດຢາວັກຊີນໜຶ່ງແຫ່ງ ໄດ້ຮັບຄວາມເສຍຫາຍ. ນອກຈາກນີ້ຍັງມີລົດໃຫຍ່ເປ່ເພຈຳນວນ 53 ຄັນ ແລະ ປະຊາຊົນໄດ້ຮັບບາດເຈັບເກົ້າຄົນ. ຄ້າຍທະຫານກອງພັນໃຫຍ່ ຈ.11 ກໍໄດ້ຮັບຜົນກະທົບເຊັ່ນດຽວກັນ, ມີອາຄານເສຍຫາຍ 109 ຫຼັງຄາ. ພາຍຫຼັງເກີດເຫດ, ຄະນະນຳນະຄອນຫຼວງວຽງຈັນໄດ້ລົງຊີ້ນຳ ແລະ ຕິດຕາມສະພາບການຢ່າງໃກ້ຊິດ. ພ້ອມກັນນັ້ນ, ກໍໄດ້ຈັດຕັ້ງໜ່ວຍງານສະເພາະກິດລົງຊ່ວຍເຫຼືອພໍ່ແມ່ປະຊາຊົນ, ປະກອບມີໜ່ວຍງານໄຟຟ້າ, ເພື່ອສ້ອມແປງລະບົບສາຍສົ່ງທີ່ເສຍຫາຍ, ໜ່ວຍງານນ້ຳປະປາ ເພື່ອຮັບປະກັນນ້ຳສະອາດໃຫ້ແກ່ປະຊາຊົນ, ໜ່ວຍງານໂທລະຄົມ ເພື່ອຟື້ນຟູສັນຍານການສື່ສານ, ໜ່ວຍງານສາທາລະນະສຸກ ເພື່ອປິ່ນປົວຜູ້ບາດເຈັບ ແລະ ໃຫ້ການດູແລສຸຂະພາບ. ນອກນີ້ຍັງມີກຳລັງທະຫານທີ່ໄດ້ລົງພື້ນທີ່ຊ່ວຍເຫຼືອພໍ່ແມ່ປະຊາຊົນໃນການສ້ອມແປງເຮືອນຊານທີ່ຖືກພັງທະລາຍ. ທ່ານ ສົມເດັດ ວົງພູທອງ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ກອງເລຂາປະຈຳພາກສະໜາມໄດ້ກ່າວວ່າ, ພວກເຮົາຈະສືບຕໍ່ປະສານງານ ແລະ ລະດົມທຸກພາກສ່ວນ ເພື່ອໃຫ້ການຊ່ວຍເຫຼືອຢ່າງຮອບດ້ານ ແລະ ທົ່ວເຖິງ. ອັນນີ້ກໍແນ່ນອນ ແລ້ວກໍຢາກຮຽກຮ້ອງມາທັງທຸກພາກສ່ວນເນາະ ທີ່ຖືກຜົນກະທົບ ແລ້ວກໍທັງຜູ້ພາກສ່ວນທີ່ລົງມາຈັດຕັ້ງປະຕິບັດ ແລະ ທັງລັດວິສາຫະກິດ ແລະ ບຸກຄົນທີ່ມາຊ່ວຍເຫຼືອຫັ້ນ ກໍຢາກໃຫ້ເຫັນໃຈຮ່ວມກັນຫັ້ນນະເນາະ. ຜູ້ໄດ້ຮັບຜົນກະທົບກໍຢາກໃຫ້ເຮັດໄວ, ຜູ້ທີ່ລົງມາຊ່ວຍກໍຢາກຊ່ວຍໃຫ້ມັນແລ້ວ, ແຕ່ວ່າໃນທັງນີ້ທັງນັ້ນຫັ້ນ ພວກເຮົາກໍມີກົນໄກທີ່ລະອຽດອ່ອນສົມຄວນເນາະ. ຄືວ່າ ໜຶ່ງ ຄັນປະຊາຊົນເຂົາເຈົ້າບາງຄອບຄົວກະບໍ່ມີແຮງງານ, ບາງເທື່ອພວກເຮົາກໍຈັດລຽງໄປໃຫ້ບຸລິມະສິດ, ໂດຍສະເພາະພວກເຮົາໄດ້ຈັດເປັນສາມບຸລິມະສິດເນາະ ໄປຊ່ວຍຫັ້ນນະເນາະ. ອັນໜຶ່ງ ຄອບຄົວທຸກຍາກ ແຕ່ວ່າໄດ້ຮັບຜົນກະທົບໄພພິບັດນີ້ອີກ ແມ່ນພວກເຮົາຈະໄປເລັ່ງຊ່ວຍຄອບຄົວຈຳພວກນີ້ກ່ອນ, ອັນບຸລິມະສິດທີໜຶ່ງເນາະ. ອັນທີສອງນັ້ນແມ່ນພວກເຮົາລະແມ່ນວ່າເບິ່ງຄອບຄົວ ສະພາບຄອບຄົວເຂົາເຈົ້າຫັ້ນເນາະ ເປັນຄອບຄົວທີ່ກຸ້ມຢູ່ກຸ້ມກິນ ພໍພຽງມີເສດຖະກິດແລ້ວ ພວກເຮົາຄ່ອຍເປັນໄລຍະທີສອງໄປຊ່ວຍ ເປັນບຸລິມະສິດທີສອງເຂົ້າໄປຊ່ວຍ. ອັນທີສາມແມ່ນຄອບຄົວທີ່ຖືກຜົນກະທົບ ແຕ່ວ່າຈັດເປັນບຸລິມະສິດສາມນີ້ແມ່ນຄອບຄົວມີເສດຖະກິດດີກວ່າທັງສອງບຸລິມະສິດຈັດໄປຫັ້ນ ແມ່ນພວກເຮົາຈະໄປຊ່ວຍອັນດັບທີສາມເນາະ ເປັນບຸລິມະສິດທີສາມ ໄດ້ຈັດແຈງຈັດເປັນລະບົບແນວນັ້ນຫັ້ນນະ. ບ້ານທີ່ໄດ້ຮັບຜົນກະທົບໜັກທີ່ສຸດແມ່ນບ້ານວຽງຄຳ, ເຊິ່ງມີເຮືອນປະຊາຊົນເສຍຫາຍເຖິງ 1,600 ຫຼັງຄາເຮືອນ, ຫ້ອງການບ້ານໜຶ່ງຫຼັງ, ໂຮງຮຽນປະຖົມໜຶ່ງແຫ່ງ, ລົດໃຫຍ່ເປ່ເພ 14 ຄັນ ແລະ ປະຊາຊົນໄດ້ຮັບບາດເຈັບແປດຄົນ. ທ່ານນາຍບ້ານບ້ານວຽງຄຳ ໄດ້ໃຫ້ສຳພາດເຖິງສະພາບການຊ່ວຍເຫຼືອວ່າ, ພວກເຮົາໄດ້ຮັບການຊ່ວຍເຫຼືອໃນເບື້ອງຕົ້ນຈາກພາກສ່ວນຕ່າງໆ ເຊັ່ນ ເຂົ້າສານ, ນ້ຳດື່ມ ແລະ ເຄື່ອງໃຊ້ຈຳເປັນບາງສ່ວນ, ແຕ່ສິ່ງທີ່ປະຊາຊົນຕ້ອງການຫຼາຍທີ່ສຸດໃນຕອນນີ້ແມ່ນວັດສະດຸກໍ່ສ້າງ ເພື່ອສ້ອມແປງເຮືອນທີ່ເສຍຫາຍໜັກ. ມີບາງຄອບຄົວຍັງບໍ່ມີທີ່ພັກອາໄສຖາວອນ ແລະ ອຸປະກອນຄົວເຮືອນ. ພວກເຮົາຫວັງວ່າຈະໄດ້ຮັບການຊ່ວຍເຫຼືອເພີ່ມເຕີມຈາກທາງພາກລັດ ແລະ ອົງການຈັດຕັ້ງຕ່າງໆ. ເວລາເກີດມາໃໝ່ຫັ້ນ ສັງຄົມກໍຢາກໃຫ້ຊ່ວຍເຫຼືອກະເບື້ອງຫັ້ນແຫຼະ, ແຕ່ວ່າມາຮອດປັດຈຸບັນນີ້ ນັກທຸລະກິດກໍເອົາກະເບື້ອງມາຢາຍຄອບຄົວລະແຜ່ນສອງແຜ່ນ ກໍໃຫ້ບໍ່ພໍ. ແຕ່ວ່າກວດກັນຕົວຈິງນີ້ ຖືວ່າມີບາງຄອບຄົວນີ້ຍັງຖືວ່າເງິນຍັງບໍ່ພໍຊື້ກະເບື້ອງ, ຕົວຢ່າງຊື້ໄດ້ເຄິ່ງໜຶ່ງບໍ ຫຼືວ່າຕົວຢ່າງເຮືອນນີ້ມຸງໄດ້ຢູ່ 10% ບໍ ຫຼືວ່າມຸງໄດ້ 70% ບໍ 80% ບໍ່ທັນໄດ້ຫຼັງຄາເຮືອນ ຍັງເງິນໝົດບໍ່ພໍ. ລະຕົ້ນຕໍຢາກໃຫ້ທາງພາກລັດໄປກວດກາຕົວຈິງວ່າ ຫຼັງຄາເຮືອນໃດທີ່ກະເບື້ອງບໍ່ພໍ ຍ້ອນເຫດຜົນບໍ່ມີເງິນ ກໍຢາກໃຫ້ທາງພາກສ່ວນອື່ນຊ່ວຍກະເບື້ອງໃຫ້ມັນພໍ. ລະໄດ້ໄປເກັບກຳຂໍ້ມູນຕາມການລາຍງານຂອງ ປກສ ທີ່ລາຍງານ ແລະ ຂ້າພະເຈົ້າກໍໄດ້ໄປກວດຕົວຈິງກັບຄອບຄົວຫັ້ນ ໄດ້ສອບຖາມກັບລູກສາວລາວເອງ ວ່າຜູ້ກ່ຽວແມ່ນມີພະຍາດປະຈຳຕົວໂລກຫົວໃຈ. ແລະ ຫຼັງຈາກຫັ້ນແມ່ນອ້າຍນ້ອງສອງຄົນໄດ້ຂຶ້ນເຮືອນ ຖືວ່ານ້ອງຊາຍຂຶ້ນກ່ອນ ແລ້ວລາວກໍເບິ່ງຄືວ່າບໍ່ຄັກບໍ່ແນ່ ລາວກໍຂຶ້ນໄປເບິ່ງນຳ ໄປເບິ່ງໄປປະມານໂມງເຊົ້າ 30 ນາທີ ແລ້ວກໍຮ້ອນຫຼາຍ ຜູ້ກ່ຽວກໍໄດ້ລົງມາ ລົງມາຮອດພື້ນແລ້ວ ຜູ້ກ່ຽວກໍເລີຍຍ່າງໄປຫາບ່ອນພັກຜ່ອນຢູ່ບ່ອນພັກຜ່ອນຂອງເພິ່ນ ແຕ່ວ່າໄປຮອດປະຕູແລ້ວກໍເລີຍວ່າ ຮູ້ວ່າຫຼາຍຕາ ແລ້ວກໍຜູ້ກ່ຽວກໍແມ່ນລົ້ມລົງ ແລ້ວຄອບຄົວກໍເອົາໄປໂຮງໝໍ ຖືວ່າໄປຮອດໂຮງໝໍ ເຫດຜູ້ກ່ຽວເສຍຊີວິດແລ້ວ. ສຳລັບກໍລະນີທີ່ມີຂ່າວທາງສັງຄົມອອນລາຍລົງຂ່າວວ່າມີຄົນຂຶ້ນແປງເຮືອນແລ້ວຕົກລົງມາເສຍຊີວິດນັ້ນ, ທ່ານນາຍບ້ານວຽງຄຳໄດ້ຢັ້ງຢືນວ່າບໍ່ແມ່ນຕົກເຮືອນ, ເນື່ອງຈາກວ່າຜ່ານການສຳຫຼວດ ແລະ ເກັບຂໍ້ມູນຈາກໜ່ວຍງານສາທາລະນະສຸກ ແລະ ກຳລັງ ປກຊ ປກສ ປະຈຳພາກສະໜາມແລ້ວ, ຜູ້ເສຍຊີວິດແມ່ນເກີດຈາກພະຍາດຂອງຜູ້ກ່ຽວເອງ. ພ້ອມດຽວກັນນີ້, ທ່ານນາຍບ້ານຍັງຫວັງວ່າການຊ່ວຍເຫຼືອຈະດຳເນີນໄປຢ່າງຕໍ່ເນື່ອງ ເພື່ອໃຫ້ປະຊາຊົນສາມາດກັບຄືນມາດຳລົງຊີວິດປົກກະຕິໄດ້ໄວທີ່ສຸດ. ທ່ານຜູ້ຊົມ, ຈາກພາຍຸລະດູຮ້ອນທີ່ພັດຜ່ານມາໃນຄ່ຳວັນທີ 22 ມີນາ 2026 ໄດ້ເຮັດໃຫ້ເຮືອນຂອງປະຊາຊົນໄດ້ຮັບຜົນກະທົບເປັນຈຳນວນຫຼວງຫຼາຍ, ກວມເອົາ 17 ບ້ານຂອງສອງເມືອງ ຄືເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ມາຮອດປັດຈຸບັນ, ຫຼາຍຄອບຄົວແມ່ນສາມາດສ້ອມແປງ ແລະ ປ່ຽນຄືນຫຼັງຄາເຮືອນ ເພື່ອແກ້ໄຂຢ່າງຮີບດ່ວນໃຫ້ແກ່ການດຳລົງຊີວິດປະຈຳວັນ. ພາບທີ່ທ່ານເຫັນຢູ່ນີ້ແມ່ນການສ້ອມແປງປ່ຽນແທນຄືນຫຼັງຄາເຮືອນ, ບໍ່ວ່າຈະເປັນເຮືອນຫຼັງຄາທີ່ມຸງດ້ວຍກະເບື້ອງ, ສັງກະສີ ຫຼື ອື່ນໆ ຂອງປະຊາຊົນພາຍໃນບ້ານຈັນສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ທີ່ໄດ້ຮັບຜົນກະທົບຈາກພາຍຸລະດູຮ້ອນພັດຜ່ານ ເຮັດໃຫ້ມີໝາກເຫັບຕົກໃສ່. ເຊິ່ງທີມຂ່າວໂທລະພາບແຫ່ງຊາດລາວໄດ້ລົງຕິດຕາມສະພາບການຟື້ນຟູຊີວິດການເປັນຢູ່ຂອງປະຊາຊົນ ສຳລັບເຂດທີ່ຖືກຜົນກະທົບນັ້ນ. ມາຮອດວັນທີ 31 ມີນາ 2026 ຫຼາຍເຮືອນກໍໄດ້ມີການສ້ອມແປງຄືນໃໝ່. ສະເພາະສ່ວນໃຫຍ່ ຜົນກະທົບຈາກການຖືກບັກເຫັບຕົກໃນຄັ້ງນີ້ ແມ່ນໄດ້ທຳລາຍຫຼັງຄາເຮືອນຂອງປະຊາຊົນ, ສ້າງຄວາມເສຍຫາຍຢ່າງໜັກໜ່ວງ, ບາງເຮືອນຫຼັງຄາຖືກປິວໄປພ້ອມກັບພາຍຸພຽງພິບຕາ, ບາງເຮືອນຖືກໝາກເຫັບຕົກໃສ່ ແຕກໝຸ່ນໝົດເຮືອນ, ສ້າງຄວາມລຳບາກແກ່ການດຳລົງຊີວິດຂອງປະຊາຊົນ. ມື້ວັນທີ 22 ເນາະ ຂ້າພະເຈົ້າກໍໄດ້ຢູ່ເຮືອນນີ້ປົກກະຕິເນາະ, ແຕ່ເຫດການມາ ມັນດ່ວນໂພດ, ມັນດ່ວນໂພດ, ໄວໂພດ, ແລ້ວກໍບໍ່ຮູ້ຈະເຮັດຈັ່ງໃດ. ພໍພຽງແຕ່ວ່າ 15 ນາທີ ໝາກເຫັບຕົກ ໝຸ່ນໝົດເລີຍ, ບໍ່ຮູ້ຈະເຮັດຈັ່ງໃດເລີຍ, ໄປກໍບໍ່ທັນ, ຊິຫຼີກກໍບໍ່ທັນຫັ້ນນະ. ວັນທີ 23 ເນາະ, ຫຼັງຈາກອັນເກີດເຫດແລ້ວ ວັນທີ 23 ນະ ໄຟກໍບໍ່ມີ, ໄຟກໍບໍ່ມາ, ນ້ຳກໍມາ, ຖືວ່າມື້ນັ້ນ 24 ຊົ່ວໂມງ ຖືວ່າດຳລົງຊີວິດຢູ່ແບບດ້ວຍຄວາມມືດມົນເລີຍ. ວ່າຄວາມເສຍຫາຍນີ້ ສະເພາະເຮືອນຂ້າພະເຈົ້າເອງເນາະ ກະຖືກຢູ່ປະມານວ່າ 70 ລ້ານ, 70 ລ້ານກີບ ລວມທັງໝົດ ທັງເພດານ ທັງກະເບື້ອງ ທຸກສິ່ງທຸກຢ່າງນະ. ໂອ້ ໂຕນີ້ຍັງບໍ່ມີພາກສ່ວນໃດເທື່ອມາ ທີ່ວ່າມາເອົາຂໍ້ມູນຄວາມຈິງເນາະ. ດຽວນີ້ແຕ່ວ່າມີແຕ່ວ່າຄົ້ນຄວ້າ ມີແຕ່ວ່າອ້າຍເອື້ອຍນ້ອງ ຍາດຕິພີ່ນ້ອງທີ່ວ່າຊ່ວຍເຫຼືອ ປຸ້ມລຸມກັນຊ່ວຍເຫຼືອ ແບບວ່າໃຫ້ຜູ້ນັ້ນກໍໜ້ອຍໜຶ່ງ ຜູ້ນີ້ໜ້ອຍໜຶ່ງ ມີແຕ່ຍາດຕິພີ່ນ້ອງ. ແຕ່ພາກລັດອັນຫຍັງກະໄດ້ຍິນວ່າມາຊ່ວຍຢູ່ ແຕ່ວ່າທາງບ້ານທາງເມືອງເພິ່ນກະຍັງບໍ່ທັນຮອດ. ນັບຕັ້ງແຕ່ເກີດມາ ແລ້ວກໍໄດ້ 60 ປາຍປີນີ້ ຫາກໍເຫັນເທື່ອດຽວນີ້. ແຕ່ການເສຍຫາຍນີ້ກໍຖືວ່າມັນ ຫຼັງຄານີ້ບໍ່ມີຫຍັງແລ້ວ. ມູນຄ່າແຕ່ກີ້ນີ້ເຮົາເອົາອັນນະ ກະເບື້ອງນີ້ແມ່ນ 700 ປາຍແຜ່ນ. ຈັ່ງຊັ້ນນີ້ມັນກະທົບລົງມາເລີຍ ໂອ້ ບໍ່ເຫຼືອຈັກແຜ່ນເລີຍ. ແມ່ນ ບັດນີ້ນີ້ເຮົາກໍພະຍາຍາມທີ່ສຸດດຽວນີ້ນະ ຮ້ອງຫາໝູ່ຫາຄູ່ພັກພວກພີ່ນ້ອງປ້ອງປາຍນີ້ແຫຼະມາຊ່ວຍ. ຈັ່ງຊັ້ນນີ້ກໍມີແຕ່ນ້ອງຮັກນ້ອງແພງ ໝູ່ຄູ່ພັກພວກແດ່ ກໍມາຊ່ວຍເຮັດແຫຼະ ນັບຕັ້ງແຕ່ມື້ເກີດມາຫັ້ນນະ. ດຽວນີ້ກໍໄດ້ຢູ່ປະມານ 50 ເປີເຊັນ. ໄດ້ 50 ເປີເຊັນ. ແມ່ນ ອັນນາ ມູນຄ່າທີ່ວ່າເຮົາຈະໄດ້ສ້ອມຄືນນີ້ແມ່ນ ກະເບື້ອງນີ້ດຽວນີ້ມັນກໍແພງໄດ້ແລ້ວເດ້. ແຕ່ກີ້ນີ້ເຮົາຊື້ນີ້ກໍຖືກເນາະ. ດຽວນີ້ນີ້ສະພາບປັດຈຸບັນນີ້ຖືວ່າແຜ່ນໜຶ່ງນີ້ແມ່ນ 38 ພັນ ແລ້ວຂຶ້ນມາ ຂຶ້ນມາ ຂຶ້ນມາຈົນຮອດ 39 ພັນ. ແມ່ນ 39 ພັນ 700 ແຜ່ນ. ສຳລັບບ້ານຈັນສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ມີພົນລະເມືອງທັງໝົດ 8,835 ຄົນ, ຍິງ 4,225 ຄົນ, ມີ 2,157 ຄອບຄົວ, ມີ 2,055 ຫຼັງຄາເຮືອນ. ເຮືອນທີ່ຖືກຜົນກະທົບໃນຄັ້ງນີ້ມີທັງໝົດ 1,800 ຫຼັງຄາເຮືອນ. ມາຮອດປັດຈຸບັນ, ການສ້ອມແປງເຮືອນສຳເລັດແລ້ວມີ 40 ສ່ວນຮ້ອຍ, ກຳລັງສ້ອມແປງກວມເອົາເກືອບ 60 ສ່ວນຮ້ອຍ, ຄາດວ່າຈະສຳເລັດໃນໄວໆນີ້. ທ່ານຜູ້ຊົມ, ບັນຫານີ້ເປັນບັນຫາທີ່ຫຼາຍຄົນໃຫ້ຄວາມສົນໃຈຫຼາຍ ເພາະວ່າມັນບໍ່ເຄີຍມີມາກ່ອນ ຜົນກະທົບຈາກພາຍຸໝາກເຫັບທີ່ໜ່ວຍໃຫຍ່ສົມຄວນເນາະ. ຫຼາຍທ່ານກໍວ່າເກີດມານີ້ 40-50 ປີແລ້ວ ຫາກໍພົບພໍ້. ເຈົ້າ. ບັດນີ້ພວກເຮົາຍັງມີອີກເລື່ອງໜຶ່ງກ່ຽວກັບຜົນກະທົບຈາກພາຍຸໝາກເຫັບ, ກໍມີຫຼາຍພາກສ່ວນທີ່ຍື່ນມືມາໃຫ້ການຊ່ວຍເຫຼືອ ແລ້ວກໍມີເລື່ອງຂອງການເກັບມ້ຽນຂີ້ເຫຍື້ອນຳ. ເຈົ້າ. ນະ ເພາະວ່າມັນເກີດຜົນກະທົບກໍຕ້ອງມີຂີ້ເຫຍື້ອ. ແມ່ນ. ແມ່ນບໍ່? ຂີ້ເຫຍື້ອແລ້ວຊິມ້ຽນຈັ່ງໃດໃຫ້ມັນເປັນລະບຽບຮຽບຮ້ອຍເນາະ. ທາງຫ້ອງການຄຸ້ມຄອງ ແລະ ບໍລິຫານຕົວເມືອງວຽງຈັນ ເພິ່ນກໍໄດ້ ປະກາດນະໂຍບາຍພິເສດຊ່ວຍປະຊາຊົນທີ່ໄດ້ຮັບຜົນກະທົບຈາກພາຍຸນີ້ແຫຼະ ໃນຍາມຍາກແບບນີ້ເນາະ ກໍຄືໃນເດືອນເມສານີ້ເພິ່ນກໍເກັບຄ່າຂີ້ເຫຍື້ອຟຣີນະ ຟຣີຄ່າບໍລິການຄ່າຂີ້ເຫຍື້ອເປັນສ່ວນເກີນ ໃນຮອບວຽນປົກກະຕິໃຫ້ປະຊາຊົນ 18 ບ້ານທີ່ໄດ້ຮັບຜົນກະທົບຈາກພາຍຸບັກເຫັບໃນວັນທີ 22 ມີນາຜ່ານມາ. ຕາມການໃຫ້ສຳພາດຂອງທ່ານ ທົງ ຫົດທິລາດ ຮອງຫົວໜ້າຫ້ອງການຄຸ້ມຄອງ ແລະ ບໍລິຫານຕົວເມືອງວຽງຈັນ ຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ເພື່ອເປັນການແບ່ງເບົາພາລະ ແລະ ບັນເທົາຄວາມທຸກຍາກໃຫ້ແກ່ພີ່ນ້ອງປະຊາຊົນທີ່ຖືກຜົນກະທົບຈາກພາຍຸລະດູຮ້ອນໝາກເຫັບຕົກທີ່ພັດຖະຫຼົ່ມ ໃຫ້ກັບມາສູ່ສະພາບປົກກະຕິໂດຍໄວນັ້ນ, ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໄດ້ລະດົມບໍລິສັດທີ່ເກັບມ້ຽນຂີ້ເຫຍື້ອທີ່ຢູ່ພາຍໃຕ້ຄວາມຮັບຜິດຊອບຂອງ 10 ບໍລິສັດ ເຂົ້າໄປຊ່ວຍເຫຼືອປະຊາຊົນເກັບມ້ຽນຂີ້ເຫຍື້ອໃນຈຳນວນສອງຄັ້ງ, ມີຈຳນວນ 100 ກວ່າໂຕນ ໄປຖອກໄວ້ທີ່ຫຼັກ 32 ຍົກເວັ້ນຄ່າຊັ່ງຖ້ຽວ ເພື່ອເລັ່ງຟື້ນຟູຄວາມສະອາດ ແລະ ຄວາມເປັນລະບຽບຮຽບຮ້ອຍຂອງບ້ານເຮືອນປະຊາຊົນ ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ ແລະ ໄດ້ມີການປະກາດນະໂຍບາຍພິເສດ ຍົກເວັ້ນການເກັບຄ່າບໍລິການຂີ້ເຫຍື້ອສ່ວນເກີນ ຈາກຮອບວຽນປົກກະຕິໃຫ້ແກ່ 18 ບ້ານ ໃນເຂດເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ທີ່ໄດ້ຮັບຜົນກະທົບຈາກໄພພິບັດໃນຄັ້ງນີ້. ເຊິ່ງຢູ່ໃນນັ້ນ ຄປຕ ຂອງພວກເຮົາກໍໄດ້ຈັດລົດເນາະ ເຊິ່ງສົມທົບກັບບໍລິສັດ ໃນວັນທີ 28 ເດືອນ 3 2026 ນີ້ ແຕ່ວ່າຈຳນວນສີ່ບໍລິສັດເຂົ້າຮ່ວມເນາະ ເພື່ອເກັບມ້ຽນຊ່ວຍພໍ່ແມ່ປະຊາຊົນເນາະ. ກ່ຽວກັບການເກັບມ້ຽນຂີ້ເຫຍື້ອຫັ້ນ ກໍຖືວ່າຢູ່ໃນຫັ້ນມີຜູ້ເຂົ້າຮ່ວມທັງໝົດ ກໍຖືວ່າມີ 14 ຄົນເນາະ, ລົດນີ້ກໍສີ່ຄັນ, ລົດອັດສອງຄັນ, ລົດດາມສອງຄັນ, ແຕ່ວ່າໄປຖິ້ມຢູ່ຫຼັກ 32 ແຕ່ວ່າການຖິ້ມໄລຍະດັ່ງກ່າວ ຖືວ່າຍົກເວັ້ນຄ່າຕາຊັ່ງ ແຕ່ວ່າບໍ່ໄດ້ເສຍເນາະ. ຕໍ່ມາກໍຖືວ່າວັນທີ 1 ເດືອນ 4 2026 ນີ້ ກະ ຄປຕ ເຮົາກະໄດ້ຈັດອີກຊຸດໜຶ່ງເນາະ, ແຕ່ວ່າບໍລິສັດນີ້ໄດ້ເຂົ້າຮ່ວມທັງໝົດນີ້ມີຢູ່ 10 ບໍລິສັດເນາະ, ມີ 10 ບໍລິສັດ ແລ້ວກະລົດທີ່ເຂົ້າຮ່ວມກະມີຢູ່ 13 ຄັນເນາະ, ຢູ່ໃນຫັ້ນລົດອັດແປດຄັນ ແລ້ວກະລົດດາມຫ້າຄັນ, ຖືວ່າໄປຖິ້ມຢູ່ຫຼັກ 32 ຫັ້ນ ຖືວ່າບໍລິມາດກະຖືວ່າ 93 ໂຕນ, ອັນນີ້ກະຍົກເວັ້ນກ່ຽວກັບຕາຊັ່ງອີກ. ທ່ານ ທົງ ຫົດທິລາດ ຍັງໄດ້ກ່າວຕື່ມອີກວ່າ ກ່ຽວກັບການເກັບເງິນຄ່າບໍລິການເກັບມ້ຽນ ແລະ ຂົນສົ່ງຂີ້ເຫຍື້ອພາຍໃນຂອບເຂດ 18 ບ້ານ ທີ່ໄດ້ຮັບຜົນກະທົບ ແລະ ທີ່ສ້າງຄວາມເສຍຫາຍແກ່ບ້ານເຮືອນປະຊາຊົນ ແລະ ອື່ນໆນັ້ນ, ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ຈຶ່ງໄດ້ຄົ້ນຄວ້າ ແລະ ອອກແຈ້ງການເລກທີ 536/ຄບຕ ນວ ລົງວັນທີ 1 ເມສາ 2026 ກ່ຽວກັບນະໂຍບາຍເບື້ອງຕົ້ນ ເພື່ອບັນເທົາຄວາມທຸກຍາກໃນເວລານີ້ໃຫ້ແກ່ຄອບຄົວທີ່ໃຊ້ບໍລິການເກັບມ້ຽນ ແລະ ຂົນສົ່ງຂີ້ເຫຍື້ອ. ສະເພາະໃນເດືອນເມສາ 2026 ນີ້ ແມ່ນຟຣີຄ່າບໍລິການຂີ້ເຫຍື້ອທີ່ເປັນສ່ວນເກີນຂອງຮອບວຽນປົກກະຕິ, ໝາຍຄວາມວ່າຄ່າບໍລິການໃນຮອບວຽນປົກກະຕິເກັບຄືເກົ່າ, ແຕ່ຫາກມີຂີ້ເຫຍື້ອເພີ່ມຂຶ້ນ ແມ່ນຈະມີນະໂຍບາຍບໍ່ໄດ້ເກັບຄ່າບໍລິການ. ຖືວ່າເນື້ອໃນຈິດໃຈຢູ່ໃນນີ້ ອັນທີໜຶ່ງນະແມ່ນການເກັບຄ່າບໍລິການເນາະ, ການເກັບຄ່າບໍລິການຂົນສົ່ງຂີ້ເຫຍື້ອຫັ້ນເນາະ, ໃນຮອບປົກກະຕິຖືວ່າເຮົາກໍຕ້ອງໄດ້ເກັບເນາະ ປົກກະຕິຫັ້ນເນາະ, ແຕ່ຢູ່ໃນຫັ້ນສຳລັບວ່າຂີ້ເຫຍື້ອທີ່ໄດ້ຮັບຜົນກະທົບຈາກພາຍຸລະດູຮ້ອນ ຖືວ່າໝາກເຫັບຫັ້ນ ຄັ້ງວັນທີ 22 ເນາະ ເດືອນ 3 2026 ຫັ້ນ ຖືວ່າພວກເຮົາໄດ້ຍົກເວັ້ນ. ຕົວຢ່າງ ສົມມຸດວ່າຄອບຄົວດັ່ງກ່າວຫັ້ນເນາະ ໃນການເກັບມ້ຽນຫັ້ນ ອາທິດໜຶ່ງ ສົມມຸດວ່າຮອບໜຶ່ງບໍ ຫຼືວ່າສອງຮອບເນາະ, ແຕ່ລະຮອບຫັ້ນຖືວ່າສົມມຸດວ່າສອງຖົງເນາະ, ແຕ່ເກັບຄ່າບໍລິການຫັ້ນ ສົມມຸດວ່າ 40,000 ກີບຕໍ່ເດືອນ, ເພາະວ່ານີ້ມັນອີງໃສ່ບໍລິມາດຂອງແຕ່ລະຄອບຄົວຫັ້ນ ມັນຈະບໍ່ຄືກັນເນາະ. ດັ່ງນັ້ນ ໂຕທີ່ສ່ວນເກີນຫັ້ນ ຖືວ່າທາງ ຄປຕ ຂອງເຮົາໄດ້ແມ່ນຍົກເວັ້ນ, ສ່ວນວ່າຮອບປົກກະຕິຈະໄດ້ເກັບເປັນປົກກະຕິ. ເຈົ້າ, ສຳລັບໂຕຍົກເວັ້ນນີ້ມີແຕ່ເດືອນ 4 ນີ້ເນາະ, ເດືອນເມສານີ້ມີເດືອນດຽວ, ແຕ່ວ່າສ່ວນວ່ານອກຈາກຫັ້ນກໍຖືວ່າໄດ້ຈັດຕັ້ງປະຕິບັດຕາມປົກກະຕິ. ເຈົ້າ, ມີແຕ່ເດືອນດຽວ. ພ້ອມດຽວກັນນັ້ນ, ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໄດ້ມອບໝາຍໃຫ້ບໍລິສັດຜູ້ປະກອບການ ຈັດຕັ້ງປະຕິບັດນະໂຍບາຍນີ້ໃຫ້ໄດ້ຮັບຜົນດີ ແລະ ຫາກພົບເຫັນບັນຫາ ຫຼື ອຸປະສັກໃນການປະຕິບັດຕົວຈິງ ແມ່ນສາມາດປະສານຫາຫ້ອງການຄຸ້ມຄອງ ແລະ ບໍລິຫານຕົວເມືອງວຽງຈັນ ເພື່ອຂໍຄຳແນະນຳແກ້ໄຂໃຫ້ທ່ວງທັນ ແລະ ເຂັ້ມງວດ. ທ່ານຜູ້ຊົມ, ຄວາມໝາຍທີ່ວ່າເພິ່ນບອກວ່າໃຫ້ບໍລິການຟຣີໃນຮອບ ແມ່ນເພິ່ນຍັງເກັບປົກກະຕິ, ແຕ່ວ່າສຳລັບສ່ວນເກີນທີ່ຕ່າງໄປນັ້ນ ແມ່ນເພິ່ນຈະໃຫ້ບໍລິການຟຣີ. ໝາຍຄວາມວ່າເພິ່ນຍັງເກັບຄ່າບໍລິການຫັ້ນປົກກະຕິ, ຄືບາງບ້ານເນາະ ຈະຖືກເກັບຢູ່ປະມານ 50,000 ກີບຕໍ່ 1 ເດືອນ ຫຼືວ່າຕໍ່ໜຶ່ງຄັ້ງ, ແຕ່ວ່າສ່ວນຕ່າງຈາກຫັ້ນ ປົກກະຕິຈາກໜຶ່ງຖົງ ຫຼື ສອງກະຕ່າ ເພິ່ນຈະເກັບເທົ່ານີ້ເນາະ, ແຕ່ວ່າສ່ວນເກີນໄປເປັນສາມສີ່ກະຕ່າ ແມ່ນສ່ວນເກີນໂຕນັ້ນແມ່ນເພິ່ນຈະບໍ່ໄດ້ເກັບ, ແມ່ນເພິ່ນບໍລິການຟຣີນັ້ນເອງ. ເພາະວ່າຂີ້ເຫຍື້ອຫຼາຍຢູ່ເລີຍເດ້. ເຈົ້າ ເນາະ ປົກກະຕິກໍເກັບຢູ່ແລ້ວ ອາດຈະເຮືອນໜຶ່ງມີ 50-60 ພັນຊີ້ນະ ຕໍ່ 1 ເດືອນ ເຈົ້າໄດ້ສອງເຂ່ງ ສອງເຂ່ງ. ແຕ່ວ່າເກີນຫັ້ນແມ່ນເພິ່ນບໍ່ເກັບຕື່ມເນາະ. ເຈົ້າ. ທ່ານຜູ້ຊົມ, ເຮົາຈະໄປຕໍ່ທີ່ທາງທ້ອງຖິ່ນ ທາງແຂວງຫຼວງນ້ຳທາ ໄດ້ຈັດປາຖະກະຖາເລົ່າມູນເຊື້ອວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ. ທ່ານ ພົນຈັດຕະວາ ອິນສົມ ທຳລະສິນ ກຳມະການປະຈຳພັກແຂວງ, ເລຂາອົງຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງ ໄດ້ໃຫ້ກຽດຂຶ້ນປາຖະກະຖາມູນເຊື້ອວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ 5 ເມສາ 1961 ຫາ 5 ເມສາ 2026 ເຊິ່ງທ່ານໄດ້ຍົກໃຫ້ເຫັນປະຫວັດກ່ອນການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບປະຊາຊົນ. ກຳລັງປ້ອງກັນຄວາມສະຫງົບປະຊາຊົນ ແມ່ນກຳລັງປະກອບອາວຸດປະຕິວັດປະຊາຊົນອັນແຫຼມຄົມ, ໂດຍແມ່ນປະຊາຊົນປະຕິວັດລາວເປັນຜູ້ສ້າງຕັ້ງນຳພາໂດຍກົງ, ເດັດຂາດ ແລະ ຮອບດ້ານ, ເປັນກຳລັງທີ່ມາຈາກປະຊາຊົນ ໂດຍປະຊາຊົນ ແລະ ເພື່ອຮັບໃຊ້ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເວລາໃດກໍມີມູນເຊື້ອຕໍ່ສູ້ອັນອົງອາດກ້າຫານ, ມີນ້ຳໃຈເສຍສະຫຼະເດັດດ່ຽວບໍ່ຍອມຈຳນົນ, ມີຄວາມຊື່ສັດບໍລິສຸດ, ມີຄວາມສາມັກຄີເປັນປຶກແຜ່ນ. ມາໃນວັນທີ 5 ເມສາ ປີ 1961 ແມ່ນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນ ເປັນປະຫວັດສາດອັນສຳຄັນຂອງພັກ, ຂອງຊາດ, ຂອງກຳລັງປ້ອງກັນຄວາມສະຫງົບ. ຈາກນັ້ນທ່ານຍັງໄດ້ໃຫ້ຮູ້ກ່ຽວກັບການຈັດຕັ້ງປະຕິບັດວຽກງານຂອງກອງບັນຊາການ ປກສ ແຂວງ ຕະຫຼອດໄລຍະ 5 ປີຜ່ານມາ 2021 ຫາ 2025 ໂດຍປະຕິບັດຕາມແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ກາຍເປັນຄວາມຮັບຜິດຊອບທົ່ວປວງຊົນຮອບດ້ານ, ເອົາໃຈໃສ່ແກ້ໄຂຄົນລັກເຂົ້າອອກເມືອງຕາມລະບຽບກົດໝາຍ. ຈາກນັ້ນທ່ານຍັງໄດ້ໃຫ້ຮູ້ກ່ຽວກັບການຈັດຕັ້ງປະຕິບັດວຽກງານຂອງກອງບັນຊາການ ປກສ ແຂວງຫຼວງນ້ຳທາ ຕະຫຼອດໄລຍະ 5 ປີຜ່ານມາ, ໄດ້ມ້າງຄະດີທັງໝົດ 1,254 ລາຍ, ໃນນີ້ຄະດີຢາເສບຕິດ 888 ລາຍ, ຍຶດຂອງກາງປະເພດຕ່າງໆ, ຢາບ້າ 16 ລ້ານກວ່າເມັດ, ຝິ່ນ 82.4 ກິໂລກຣາມ, ນ້ຳກົດ 120,000 ກວ່າລິດ, ແປ້ງຝຸ່ນ 62.55 ໂຕນ, ເຄື່ອງຜະລິດຢາບ້າໜຶ່ງຊຸດໃຫຍ່. ນອກຈາກນັ້ນຍັງມີຢາເສບຕິດຊະນິດອື່ນ, ພາຫະນະຮັບໃຊ້ປະເພດຕ່າງໆ ແລະ ສະກຸນເງິນຕ່າງໆ ຈຳນວນໜຶ່ງ. ໄປຕໍ່ທີ່ກອງປະຊຸມຄົບຄະນະບໍລິຫານງານກຳມະບານຂອງເມືອງຂວາ ແຂວງຜົ້ງສາລີ ຄັ້ງທີ 3 ສະໄໝທີ 9. ໃນກອງປະຊຸມ, ທ່ານນາງ ສີຄຳ ສຸນວະເລີດ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ ພ້ອມທັງຜັນຂະຫຍາຍຜົນສຳເລັດກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານແຂວງຜົ້ງສາລີຄັ້ງທີ 9. ກອງປະຊຸມໄດ້ຮັບຟັງການລາຍງານການຈັດຕັ້ງປະຕິບັດວຽກງານຮອບດ້ານ 1 ປີຜ່ານມາ 2025 ແລະ ທິດທາງແຜນການປີ 2026. ບົດຕີລາຄາທ່າແຂງທ່າອ່ອນຂອງຄະນະບໍລິຫານງານສະຫະພັນກຳມະບານເມືອງສະໄໝທີ 9, ມະຕິຕົກລົງວ່າດ້ວຍການແບ່ງໜ້າທີ່ຄວາມຮັບຜິດຊອບ, ຊີ້ນຳແຕ່ລະຂົງເຂດຂອງບັນດາສະຫາຍຄະນະບໍລິຫານງານສະຫະພັນກຳມະບານເມືອງຊຸດທີ 9, ແຜນດຳເນີນງານຂອງຄະນະບໍລິຫານງານສະຫະພັນກຳມະບານເມືອງສະໄໝທີ 9 ແຕ່ປີ 2026 ຫາ 2027. ໃນໄລຍະ 1 ປີຜ່ານມາ, ກຳມະບານຮາກຖານແຕ່ລະຂັ້ນໄດ້ເອົາໃຈໃສ່ໂຄສະນາສຶກສາອົບຮົມການເມືອງແນວຄິດໃຫ້ຖັນແຖວພະນັກງານສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານບັນດາເຜົ່າໃນຄວາມຮັບຜິດຊອບຂອງຕົນໂດຍຫຼາຍຮູບຫຼາຍວິທີ ເພື່ອໃຫ້ເຂົາເຈົ້າໄດ້ຮັບຮູ້ແນວທາງການປ່ຽນແປງໃໝ່ຂອງພັກ, ມະຕິຄຳສັ່ງຂອງຂັ້ນເທິງໃນແຕ່ລະໄລຍະຢ່າງເປັນປົກກະຕິ. ໃນນັ້ນໄດ້ຊຸກຍູ້ ແລະ ນຳພາເຂົ້າຮ່ວມຮັບຟັງການປາຖະກະຖາເລົ່າມູນເຊື້ອວັນສຳຄັນຕ່າງໆຂອງພັກຂອງຊາດ ແລະ ຂອງອົງການຈັດຕັ້ງສັງຄົມຕ່າງໆ, ໄດ້ເປັນເຈົ້າການຊຸກຍູ້ ແລະ ສ້າງທຸກເງື່ອນໄຂໃຫ້ກຳມະບານຮາກຖານໃນທົ່ວເມືອງຈັດຕັ້ງປະຕິບັດ, ໄດ້ເປັນເຈົ້າການຊຸກຍູ້ ແລະ ສ້າງທຸກເງື່ອນໄຂໃຫ້ກຳມະບານຮາກຖານໃນທົ່ວເມືອງຈັດຕັ້ງ ການຕີລາຄາຈັດແບ່ງປະເພດສະມາຊິກກົມກອງດີເດັ່ນຕາມຂໍ້ແຂ່ງຂັນເນື້ອໃນຫ້າເປັນເຈົ້າ, ເຊິ່ງລວມມີ 35 ກົມກອງ, ມີສະມາຊິກກຳມະບານ 744 ສະຫາຍ, ຍິງ 401 ສະຫາຍ. ກອງປະຊຸມໄດ້ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອເປັນແນວທາງໃນການຈັດຕັ້ງປະຕິບັດໜ້າທີ່ວຽກງານໃນຕໍ່ໜ້າ. ໂອກາດນີ້ ທ່ານ ສອນສະໜຸກ ສີສຸລາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ໄດ້ມີຄຳເຫັນໂອ້ລົມ, ເຊິ່ງກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຜົນງານທີ່ຍາດມາໄດ້ໃນໄລຍະທີ່ຜ່ານມາ. ພ້ອມນັ້ນທ່ານຍັງໄດ້ເນັ້ນໃຫ້ຄະນະບໍລິຫານງານສະຫະພັນກຳມະບານເມືອງ ເພີ່ມທະວີການສຶກສາອົບຮົມການເມືອງ, ແນວຄິດໃຫ້ແກ່ສະມາຊິກກຳມະບານ ໃຫ້ມີຄວາມຮັບຮູ້ເຊື່ອມຊຶມ ແລະ ກຳແໜ້ນແນວທາງປ່ຽນແປງໃໝ່ຂອງພັກ, ລະບຽບກົດໝາຍຂອງລັດ ກໍຄືກຳມະບານ ໃຫ້ເລິກເຊິ່ງດ້ວຍຫຼາຍຮູບການ ແລະ ວິທີການທີ່ເໝາະສົມ. ນຳພາຊີ້ນຳຄະນະບໍລິຫານງານສະຫະພັນກຳມະບານເມືອງ, ຄະນະກຳມະບານຮາກຖານໃນແຕ່ລະໄລຍະ ໃຫ້ມີແຜນການ, ແຜນງານລະອຽດ ໃນການຈັດຕັ້ງປະຕິບັດວຽກງານໃນແຕ່ລະໄລຍະ, ຕ້ອງມີການຕິດຕາມກວດກາ, ສະຫຼຸບຖອດຖອນບົດຮຽນ ແລະ ລາຍງານໃຫ້ຄະນະພັກຂັ້ນເທິງເປັນປົກກະຕິ. ເອົາໃຈໃສ່ຮັກສາຄວາມສາມັກຄີຮັກແພງ, ຈິງໃຈຊ່ວຍເຫຼືອເຊິ່ງກັນແລະກັນ ຢູ່ພາຍໃນສະມາຊິກກຳມະບານ, ພາຍໃນໝູ່ມະຫາຊົນ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ນຳເອົາເນື້ອໃນມະຕິກອງປະຊຸມຄັ້ງນີ້ໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ຈາກທາງແຂວງຜົ້ງສາລີໄປທີ່ແຂວງໄຊຍະບູລີ ໄດ້ມີກອງປະຊຸມເຊື່ອມຊຶມເອກະສານ ເພື່ອກະກຽມ ແລະ ດຳເນີນກອງປະຊຸມການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ໜັກແໜ້ນປະຈຳປີ 2026 ຂອງຄະນະພັກຮາກຖານ ພະແນກວັດທະນະທຳ ແລະ ການທ່ອງທ່ຽວ. ໃນກອງປະຊຸມ, ສະຫາຍ ນາງ ພີລະວັນ ອົງແກ້ວ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ໄດ້ກ່າວວ່າ ຄະນະພັກຮາກຖານພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ມີພາລະບົດບາດໃນການປັບປຸງກໍ່ສ້າງພັກ ແລະ ຂະຫຍາຍພັກຕາມກົດລະບຽບຂອງພັກ, ໃກ້ຊິດຕິດແທດກັບມະຫາຊົນ, ເຂົ້າຮ່ວມຂະບວນການຕ່າງໆ, ພ້ອມທັງປັບປຸງກົງຈັກການຈັດຕັ້ງຢູ່ຮາກຖານພັກ, ຮັບປະກັນເຮັດສຳເລັດໜ້າທີ່ການເມືອງ ກໍຄືວຽກງານວິຊາສະເພາະທີ່ການຈັດຕັ້ງມອບໝາຍໃຫ້ປາກົດຜົນເປັນຈິງ. ປັດຈຸບັນ, ການນຳພາຂອງຄະນະພັກຮາກຖານພະແນກວັດທະນະທຳ ແລະ ການທ່ອງທ່ຽວ ແມ່ນກວມເອົາສາມຂະແໜງການ, ໜຶ່ງກອງວິຊາການ, ມີພະນັກງານລັດຖະກອນທັງໝົດ 44 ຄົນ, ຍິງ 23 ຄົນ, ປະກອບມີສາມໜ່ວຍພັກຂຶ້ນກັບຄື ໜ່ວຍພັກບໍລິຫານ, ໜ່ວຍພັກວັດທະນະທຳ ແລະ ໜ່ວຍພັກທ່ອງທ່ຽວ. ປະກອບມີຄະນະໜ່ວຍພັກທັງໝົດ 10 ສະຫາຍ, ຍິງສີ່ສະຫາຍ. ປັດຈຸບັນມີຄະນະພັກຮາກຖານສີ່ສະຫາຍ, ຍິງໜຶ່ງສະຫາຍ, ມີສະມາຊິກພັກທັງໝົດ 36 ສະຫາຍ, ຍິງ 20 ສະຫາຍ. ຈາກນັ້ນ, ຜູ້ເຂົ້າຮ່ວມກອງປະຊຸມຍັງໄດ້ຮັບຟັງຄຳສັ່ງຂອງກົມການເມືອງສູນກາງພັກ ສະບັບເລກທີ 01 ລົງວັນທີ 3 ມັງກອນ 2018 ວ່າດ້ວຍການເພີ່ມທະວີການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ສະບັບເລກທີ 28 ລົງວັນທີ 4 ກຸມພາ 2025 ກ່ຽວກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ແຈ້ງການແນະນຳຂອງຄະນະປະຈຳພັກແຂວງ ສະບັບເລກທີ 651 ລົງວັນທີ 1 ເດືອນທັນວາ 2025 ກ່ຽວກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ເອກະສານຄຸນທາດການເມືອງ, ແນວຄິດສຳລັບສະມາຊິກພັກ, ພະນັກງານ. ຈາກນັ້ນ, ກອງປະຊຸມຍັງໄດ້ດຳເນີນການທາບທາມສົ່ງຂ່າວຕໍ່ຄະນະພັກຮາກຖານ ຕໍ່ການນຳພາລວມແບບປິດລັບ. ກອງປະຊຸມຍັງໄດ້ປະກາດການຈັດຕັ້ງພາຍໃນຄະນະພັກຮາກຖານ ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງໄຊຍະບູລີອີກດ້ວຍ. ມາຕໍ່ທີ່ກອງປະຊຸມຄົບຄະນະບໍລິຫານງານພັກແຂວງໄຊສົມບູນ ຄັ້ງທີ 3 ສະໄໝທີ 2. ກອງປະຊຸມຄົບຄະນະບໍລິຫານງານພັກແຂວງໄຊສົມບູນ ຄັ້ງທີ 3 ສະໄໝທີ 2 ສຳເລັດໃນວັນທີ 1 ເມສາ 2026 ນີ້ ທີ່ຫ້ອງປະຊຸມຫ້ອງວ່າການແຂວງ ໂດຍການເປັນປະທານຂອງສະຫາຍ ພອຍຄຳ ຮຸ່ງບຸນຍວງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງໄຊສົມບູນ. ຕະຫຼອດໄລຍະທີ່ດຳເນີນກອງປະຊຸມມາເປັນເວລາ 1 ວັນເຄິ່ງ, ຜູ້ເຂົ້າຮ່ວມໄດ້ສຸມໃສ່ເຂົ້າໃນການຂຶ້ນລາຍງານໜ້າວຽກທີ່ຕົນເອງໄດ້ຮັບຜິດຊອບ, ພ້ອມທັງປະກອບຄຳຄິດຄຳເຫັນໃສ່ແຕ່ລະໜ້າວຽກຂອງຂະແໜງການອື່ນ ເພື່ອຕີລາຄາການຈັດຕັ້ງປະຕິບັດໜ້າວຽກໃນໄລຍະຜ່ານມາ ວ່າອັນໃດດີ ແລະ ອັນໃດຍັງເປັນຂໍ້ຄົງຄ້າງ ເພື່ອຈະໄດ້ພ້ອມກັນວາງທິດທາງຄາດໝາຍ ແລະ ວິທີການແກ້ໄຂທີ່ຍັງຄົງຄ້າງໃນຕໍ່ໜ້າ ໃຫ້ສອດຄ່ອງກັບສະພາບຕົວຈິງຂອງແຂວງ. ໂດຍສະເພາະ ຕ້ອງສຸມໃສ່ໃນການສຶກສາອົບຮົມການເມືອງແນວຄິດ ໃຫ້ແກ່ຖັນແຖວສະມາຊິກພັກ, ພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າຢ່າງປົກກະຕິ ແລະ ເລິກເຊິ່ງ, ສຸມໃສ່ການຊຸກຍູ້ການຜະລິດ, ການບໍລິການ ແລະ ການດຶງດູດການລົງທຶນ ເພື່ອເຮັດໃຫ້ແຂວງມີການຂະຫຍາຍຕົວຢ່າງຕໍ່ເນື່ອງ, ເພີ່ມທະວີຄວາມສາມັກຄີ, ສ້າງຄວາມເປັນເອກະພາບພາຍໃນຄະນະບໍລິຫານງານພັກແຂວງ, ບັນດາພະແນກການຕ່າງໆ ແລະ ຫ້າເມືອງ. ຍົກສູງບົດບາດການນຳພາຂອງພັກໃຫ້ມີຄວາມເຂັ້ມແຂງ, ຮັດກຸມ, ໂປ່ງໃສກວ່າເກົ່າ ແລະ ຮັກສາຄວາມສະຫງົບ, ຄວາມປອດໄພ, ພ້ອມທັງເອົາໃຈໃສ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານການເງິນຂອງແຂວງ ປະຈຳປີ 2026 ທີ່ຕິດພັນກັບການຈັດຕັ້ງປະຕິບັດມະຕິ 04/ກມສພ, ດຳລັດ 414/ລບ ແລະ ວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃຫ້ແຂງແຮງກວ່າເກົ່າ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ພອຍຄຳ ຮຸ່ງບຸນຍວງ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ, ຊຶ່ງກ່ອນອື່ນສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຜົນງານທີ່ໄດ້ຈັດຕັ້ງປະຕິບັດໃນໄລຍະຜ່ານມາ, ເຫັນວ່າມີຜົນສຳເລັດຫຼາຍດ້ານ. ພ້ອມນັ້ນ, ສະຫາຍກໍໄດ້ເນັ້ນໜັກໃຫ້ແຕ່ລະສະຫາຍຈົ່ງສືບຕໍ່ສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກພັກ, ພະນັກງານລັດຖະກອນເປັນປົກກະຕິ ແລະ ຕໍ່ເນື່ອງ, ຕັ້ງໜ້າປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ໃຫ້ແຂງແຮງກວ່າເກົ່າ ແລະ ເອົາໃຈໃສ່ປັບປຸງພາລະບົດບາດບັນດາພະແນກການ, ອົງການຂັ້ນແຂວງ, ເມືອງ ທີ່ຖືກໂຮມເຂົ້າກັນ ແລະ ຂັ້ນຕາແສງໃຫ້ສຳເລັດ, ເອົາໃຈໃສ່ຈັດຕັ້ງປະຕິບັດແຜນກໍ່ສ້າງພັກພະນັກງານ, ໂດຍສະເພາະການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2026 ໃຫ້ບັນລຸຄາດໝາຍ, ພ້ອມທັງເອົາໃຈໃສ່ຄົ້ນຄວ້າ ແລະ ກຳນົດໂຄງການສ້າງສິນຄ້າ ເພື່ອຄຸ້ມຄອງລາຄາສິນຄ້າແຕ່ລະປະເພດບໍ່ໃຫ້ເໜັງຕີງສູງ, ເພີ່ມທະວີວຽກງານຕິດຕາມກວດກາພັກ, ກວດກາລັດ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ການສວຍໂອກາດໃຫ້ເປັນປົກກະຕິ ແລະ ແທດເຖິງທຸກຂົງເຂດ, ສືບຕໍ່ສູ້ຊົນຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານປະຈຳປີ 2026 ໃຫ້ມີຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້ທຸກປະການ. ໄປເບິ່ງທີ່ປະຊາຊົນເຂດບ້ານໜອງຮີ ແລະ ກຸ່ມຊາວນາຕາລຸງ ທີ່ຂຶ້ນກັບບ້ານໃໝ່ໜອງແຕ້ ຕາແສງໜອງແຕ້ ເມືອງຈຳພອນ ແຂວງຈຳປາສັກ ໄດ້ຊ່ວຍກັນກໍ່ສ້າງຂົວທາງຫຼວງຂ້າມຫ້ວຍຂະມວດ. ການກໍ່ສ້າງຂົວທ່າຫຼວງຂ້າມຫ້ວຍຂະມວນຂອງປະຊາຊົນເຂດໜອງຮີ ແລະ ກຸ່ມຊາວນາໂທມຕາລຸງ ທີ່ຂຶ້ນກັບບ້ານໃຫຍ່ໜອງແຕ້ ຕາແສງໜອງແຕ້ ເມືອງຈຳປາສັກ ແຂວງຈຳປາສັກ ໄດ້ລະດົມທຶນຮອນຈາກແຕ່ລະຄອບຄົວ, ຈາກສັງຄົມ, ພີ່ນ້ອງລູກຫຼານທັງໃກ້ ແລະ ໄກ, ພາຍໃນ ແລະ ຕ່າງປະເທດ ຊ່ວຍສົມທົບທຶນຮອນໃນການກໍ່ສ້າງຂົວ ໂດຍການນຳພາຂອງພະອາຈານສາຄອນ ພົນຊຽງສາ ເຈົ້າອະທິການວັດໄຊສົມບູນ ແລະ ພໍ່ແມ່ປະຊາຊົນ ເຖົ້າແກ່ແນວໂຮມພາຍໃນບ້ານ, ເຊິ່ງການກໍ່ສ້າງແມ່ນເລີ່ມແຕ່ວັນທີ 1 ມັງກອນ 2024 ເປັນຕົ້ນມາ ຮອດວັນທີ 26 ມີນາ 2026 ປັດຈຸບັນແມ່ນຕັ້ງເສົາໃກ້ສຳເລັດ ແລະ ມູນຄ່າການກໍ່ສ້າງມາຮອດປັດຈຸບັນ 260 ລ້ານກວ່າກີບ, ເຊິ່ງຂົວແຫ່ງນີ້ມີຄວາມກວ້າງ 5 ແມັດ, ຍາວ 54.90 ແມັດ, ສູງ 7.20 ແມັດ. ການກໍ່ສ້າງໃຊ້ແຮງງານຂອງປະຊາຊົນ ທັງນີ້ກໍເພື່ອອຳນວຍຄວາມສະດວກຂອງປະຊາຊົນໃນການໄປມາ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າອະລຸນວັນໃໝ່ຂອງພວກເຮົາກໍໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ ແລະ ກັບມາຕິດຕາມການນຳສະເໜີຂ່າວນຳພວກເຮົາໄດ້ໃໝ່ໃນຂ່າວພາກຕໍ່ໄປ. ສຳລັບຂ່າວພັກດີ ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຕ້ອງຂໍລາໄປກ່ອນ. ສະບາຍດີ. ສະບາຍດີ.